າຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍເປັນວັນສຸກຂອງອາເມລິກາເນາະ, ອອກນອກບ້ານສອງຕູ້ ລູກເຕົ້າກໍອອກ out of town ມາແລ້ວກໍມາກິນອາຫານນີ້ວ່າຊັ້ນຊະ. ບໍ່ຢາກກິນແນວອື່ນ. ຊົງຜົມກໍເວລາເຮົາມັດຂຶ້ນມັນກໍເປັນແບບຜູ້ໃຫຍ່, ຄັນເຮົາປ່ອຍມັນກໍເປັນແບບຄົນມັກປ່ອຍຜົມ ໃຫ້ຕົວເອງເບິ່ງອັນນັ້ນ. ຊົງຜົມຂອງເຮົານີ້ກໍ ຄັນເຮົາໃສ່ຈັ່ງຊີ້ມັນກໍເປັນແນວໜຶ່ງ, ຄັນເຮົາເອົາຂຶ້ນຈັ່ງຊີ້ ມັນກໍເຮັດໃຫ້ໜ້າເຮົາຈວຍ, ມັນລົງກັບຊົງຜົມ ວາດຊົງຂອງເຮົາ. ເຮົາແກ້ມໃຫຍ່ໜ້າໃຫຍ່ ເຮົາກໍປົກລົງມາເນາະ. ຄັນເອົາຂຶ້ນແນວນີ້ມັນກໍເປັນສະໄຕໜຶ່ງທີ່ວ່າຊັ້ນຊະເນາະພີ່ນ້ອງ. ເລື່ອງຄົນເຮົາວ່າຊັ້ນຊະ ເລື່ອງການເປັນຢູ່ ເລື່ອງການຢູ່ກິນ. ອັນນີ້ກໍຜ້າພັນຄໍ Excuse me ສັ່ງຂີ້ມູກຈັກໜ້ອຍກ່ອນ ເປັນຫວັດ. ສັ່ງແລ້ວກໍສັກດອກປາ. ຊັ້ນນະພີ່ນ້ອງ ໃຜຢາກເວົ້າ ໃຜຢາກວ່າ ໃຜຢາກເຮັດຫຍັງກໍຢ່າ, ຄັນເຮົາພູມໃຈໃນໂຕເຮົາເອງຫັ້ນນະ ບໍ່ມີແນວໄຫວຫວັ່ນດອກ. ຢ່າຊິໄປຕາມກະແສແບບໂຕ້ຕອບ ຕອບຖຽງ, ມັນບໍ່ມີຫຍັງດີເກີດຂຶ້ນ ຄັນເຮົາເວົ້າບໍ່ເປັນປົກກະຕິ. ສະນັ້ນແລ້ວຢ່າສຸກະວົນກະວາຍ, ໃຜຢາກວ່າຫຍັງກະຢ່າ, ເຂົາວ່າຕາມຄລິບ ຕາມວິດີໂອເຮົາເຮັດອອກ. ເລື່ອງລູກເຮົາ ຄັນເຮົາໂຊ ເຂົາກໍເອົາລູກມາເວົ້າ, ຄັນເຮົາບໍ່ໂຊ ຄັນເຮົາບໍ່ນັ້ນອອກ ກໍບໍ່ມີໃຜກ້າເວົ້າຫຍັງໃຫ້ເຮົາໄດ້ດອກ. ສະນັ້ນແລ້ວ ສະຕິ ສະຕິ ໃຈທ່ຽງ. ຄັນເຮົາມີສະຕິເອງ ເຮົາຊິໄປໄຫວຫວັ່ນ ເວັ້ນໄວ້ແຕ່ຢາກມີຄອນເທັນ. ຄັນເຮົາໂຕ້ຕອບ ຄັນເຮົາຖຽງລະ ຄິດວ່າໂຕເອງຊິຊະນະ ໂຕເອງຊິເປັນຄົນດີຫັ້ນນະ, ຄົນອື່ນເພິ່ນເບິ່ງເຮົາ ເພິ່ນຮູ້ດອກ ຜູ້ໃດຖືກ ຜູ້ໃດຜິດ. ຄົນຜິດຢູ່ແລ້ວ ເຮັດຫຍັງອອກໄປກໍຜິດ. ສະນັ້ນລະ ອັນບໍ່ເປັນຕາເວົ້າຢ່າເວົ້າ. ຄືເອົາຕາເຂົ້າມາໃນກ້ອງຫັ້ນນະ ວ່າລູກເພິ່ນບໍ່ດີບໍ່ນັ້ນຫັ້ນນະ, ເຂົາລ້ຽງພໍ່ເຂົາໄດ້ສ່ຳນັ້ນ ເຂົາກໍລ້ຽງ. ຄັນເຮົາເປັນຄົນດີ ເຮົາບໍ່ຕ້ອງເອົາເລື່ອງລູກເຕົ້າເພິ່ນມາເວົ້າ. ຄັນເອົາຕາມາຫຼິ້ນມາກິນນຳ ຢາກຊ່ວຍເພິ່ນ ຢາກໃຫ້ເພິ່ນກິນແຊບ ເຮົາກໍເຮັດ ແລ້ວເຮົາກໍໃຫ້ເພິ່ນກິນ ວ່າຊັ້ນຊະ. ຢ່າສູ່ເອົາມາເວົ້າມາວ່າເຖາະ ມັນບໍ່ຖືກຕ້ອງ. ເພາະວ່າລູກເຕົ້າເພິ່ນລ້ຽງເພິ່ນມາຕະຫຼອດຢູ່ແລ້ວ, ໂຕເອງລ້ຽງພໍ່ລ້ຽງແມ່ບໍ່ໄດ້ ຢ່າສູ່ມາເວົ້າດູຖູກຄົນອື່ນ ມັນບໍ່ດີ. ໄປເວົ້າດູຖູກເຂົາ ໂຕເອງລ້ຽງພໍ່ລ້ຽງແມ່ໂຕເອງບໍ່ໄດ້ນະ, ມັນບໍ່ເປັນຕາເວົ້າຕາວ່າດອກ ວ່າຊັ້ນຊະ. ມີແຮງລະມີເຮັດຫຍັງກິນແນວ ເຮັດຫຍັງທຳເຮັດໄປ ຄັນຖອກຄັນເທັນ. ອັນບໍ່ເປັນຕາເວົ້າຕາວ່າ ອັນບໍ່ຕ້ອງເວົ້າຕ້ອງວ່າ, ອັນເປັນຕາເວົ້າຕາວ່າຈັ່ງເວົ້າ. ເພາະວ່າທຸກສິ່ງຢ່າງ ເຂົາເອົາມາແຊກໍມີແຕ່ນອກຈາກຄລິບໂຕເອງ. ເປັນໄປບໍ່ໄດ້ ເຂົາເອົາຄວາມຈິງອອກຈາກຄລິບ, ຄລິບໂຕເອງເຮັດອອກມາແນວໃດ. ເຂົາມີສິດເວົ້າ ສິດປາກ ສິດວ່າ. ຄົນເຮົາມີສິດວິພາກວິຈານ. ສະນັ້ນແລ້ວ ເຮົາຖືກຈ້ອງມອງຢູ່ຕະຫຼອດເວລາແນວນັ້ນນະ, ເຮົາບໍ່ຄວນທີ່ຊິໄປເຕື້ອງເວົ້າຫຍັງເບິດແນວຜິດ. ເຮົາເວົ້າໄປແນວເປັນຈິງ ແນວຄວາມຈິງ ບໍ່ເປັນຫຍັງ. ຊິເອົາມາໄຫວຫວັ່ນອີ່ຫຍັງ? ໂຕເອງກິນຫຍັງທຳຫຍັງກະດີ, ຊິໄປເວົ້າຫຍັງວ່າ ກິນປາລະເດີ ກິນຊີ້ນລະເດີ ກິນໄຂ່ລະເດີ ບໍ່ແມ່ນຊິກິນແຕ່ມາມ່າເມີໆ. ເພິ່ນເບິ່ງໃນຄລິບເພິ່ນຮູ້ເອງ. FC ເພິ່ນໄປຄອມເມັນແນະນຳຕິຕຽນ, ເຮົາກະເອົາມາປັບປຸງປ່ຽນແປງ. ຢ່າໄປເວົ້າຢາກຊະນະ, ມີສະຕິແດ່. ຜູ້ຜົວກໍຄືໄດ້ຮ່ຳຮຽນການສຶກສາຢູ່ ຄືບໍ່ມີສະຕິ? ມີສະຕິ ມີປັນຍາ ເວົ້າຫຍັງອອກໄປເວົ້າຄວາມຈິງ, ຄັນບໍ່ແມ່ນຄວາມຈິງຫັ້ນຫວາ ເປັນໄປບໍ່ໄດ້. ວ່າຊັ້ນຊະ ສູກໍຕ້ອງເບິ່ງບ້ານເບິ່ງເມືອງ, ເຮັດຈັ່ງເພິ່ນ ຢ່າເຮັດຈັ່ງເພິ່ນ, ໃຫ້ຖືກກາລະເທສະ. ແບບແມ່ຄືກັນ ໃສ່ຊຸດໃໝ່ ໃສ່ແພໃໝ່ ໃສ່ສິ້ນໃໝ່ຫັ້ນນະ, ໄປຕະຫຼາດຕະລີກັບຄືນມາ ມາຍຳປາປອກໆໆໆ ຈັກປາຊິຟົ້ງໃສ່ ອັນນັ້ນເຂົາບໍ່ເອີ້ນກາລະເທສະ. ເຈົ້າຕ້ອງປ່ຽນເຄື່ອງນຸ່ງຂອງຖືອອກ ຊຸດໃໝ່ຫັ້ນ ມານຸ່ງເຄື່ອງທຳມະດາ. ຍຳລາບຍຳກ້ອຍຫັ້ນນະ. ຈັ່ງຊັ້ນລະມັນຜິດກາລະເທສະ. ແມ່ກໍຄືກັນ ເອົາຕົວຢ່າງໃຫ້ລູກແດ່ ຢ່າສະຫງົມຕັ້ງແຕ່ຖຽງຄວາມຄົນ ຊອດ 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 ຖຽງອອກໄປກໍບໍ່ຊະນະ. ຄວາມຈິງບໍ່ນອກເໜືອຈາກຄວາມຈິງ ວ່າຊັ້ນຊະ. ເຂົ້າຈີ່ພີ່ນ້ອງ ແຊບ. ອັນນີ້ກໍເປັນແຊນວິດ ອັນນີ້ກໍດີນະ. ຊັ້ນນະ ເຮັດຫຍັງທຳຫຍັງພູມໃຈ ມີສະຕິ ມີປັນຍາ ມີຄວາມຄິດ. ເຮົາເວົ້າຫຍັງອອກໄປ ຢ່າໃຫ້ຄຶດກິນແໜງ ແຄງໃຈເສຍໃຈຕາມພາຍຫຼັງ ວ່າຊັ້ນຊະ. ບໍ່ແມ່ນມາບອກມາສອນດອກ ອັນນີ້ແນະນຳໄປເບິດສູ່ຜູ້ສູ່ຄົນນີ້ລະ ທົ່ວໂລກນີ້ລະ. ພູມໃຈ ມີສະຕິໃນໂຕເອງ ເຮັດຫຍັງຢ່າສູ່ບຽດບຽນໂຕເອງ ຢ່າທຳລາຍຈິດໃຈໂຕເອງ ຫົວໃຈດວງນ້ອຍໆນີ້ນະ ຮັກສາມັນໄວ້. ເຮັດຫຍັງແບບບໍ່ດີບໍ່ງາມອອກໄປ ເອົາກິນແໜງແຄງໃຈຕາມພາຍຫຼັງຫັ້ນນະ ແປວ່າບໍ່ເວົ້າ. ຄັນບໍ່ກິນແໜງແຄງໃຈລະເວົ້າໄປໂລດ ວ່າໄປໂລດ. ການເວົ້າການວ່າໃຜກໍມີສິດເວົ້າວ່າໄດ້ເບິດ ແຕ່ວ່າສິ່ງໃດທີ່ມັນຈະກະແທກຈິດໃຈໂຕເອງຫັ້ນນະ ເຮົາສົ່ງສິ່ງບໍ່ດີອອກໄປ ສິ່ງບໍ່ດີກໍ ຈັກກະວານກໍຕີກັບຄືນມາ. ເຮົາສົ່ງກະແສອອກໄປ ກໍແບບກັບໄຟຟ້າຫັ້ນລະ ມັນມີກະແສແບບເຮົາຊາດໂຟນຫັ້ນລະ ໂຟນເຮົາມັນຣັນອາວ ມັນເບິດແລ້ວ ເຮົາຊາດໂຟນ ມັນກັບກະແສໄຟຟ້າເຂົ້າໃນຫັ້ນ 100% ແລ້ວເຮົາກໍມາຢຸດ ເຮົາກໍມາໃຊ້ ວ່າຊັ້ນຊະ ແມ່ນບໍ່ລະພີ່ນ້ອງ? ເວົ້າຫຍັງໄປກໍຜິດພາດປະການໃດກໍຂໍອະໄພ. ຢ່າສູ່ໃຫ້ມັນບຽດບຽນໂຕເອງ. ຈຸດໜັກເຮັດຫຍັງທຳຫຍັງກໍຢ່າບຽດບຽນໂຕເອງ ແລ້ວກໍແປວ່າມີຄວາມສຸກໃຈລະ. ເຮົາເຮັດຫຍັງທຳຫຍັງ ຄັນບຽດບຽນໃຈເຮົາເອງຫັ້ນນະ ແປວ່າເຮົາກໍແປວ່າເບິດອັນ ເປັນມະນຸດ ວ່າຊັ້ນຊະ ເປັນມະນຸດ ເສດມະນຸດ. ເຮັດຫຍັງທຳຫຍັງອອກໄປ ຄັນບໍ່ບຽດບຽນໂຕເອງລະເຮັດອອກໄປໂລດ. ຄັນມັນບຽດບຽນໂຕເອງລະບໍ່ຕ້ອງເຮັດ ບໍ່ຕ້ອງທຳ ບໍ່ຕ້ອງເວົ້າ. ຮັກໂຕເຮົາເອງກ່ອນເຮົາຈະຮັກຄົນອື່ນໄດ້ ກ່ອນຈະຮັກຄອບຄົວໄດ້ ເຮົາຮັກໂຕເຮົາເອງ. ຄັນເຮົາຮັກໂຕເຮົາເອງ ເຮົາກໍບໍ່ເອົາລູກເອົາເຕົ້າມາຂາຍກິນ ມາເວົ້າກິນ ວ່າຊັ້ນຊະ. ແນວໃດບໍ່ເປັນຕາເວົ້າຕາວ່າເລື່ອງລູກເລື່ອງເຕົ້າກໍຕ້ອງເອົາມາເວົ້າ. ເຂົາເດັກນ້ອຍບໍ່ຮູ້ດຽງສາຫຍັງເບິດ. ໃຜຈະສົງສານຫຼືບໍ່ສົງສານຫັ້ນນະ ເຂົາເບິ່ງມານານປີລະຫຼາຍປີແລ້ວ ມັນເບິດແລ້ວວ່າຊັ້ນຊະ. ເບິດຄວາມໄວ້ເນື້ອເຊື່ອໃຈ ເບິດຄວາມຈິງໃຈ ມັນບໍ່ມີອີກແລ້ວວ່າຊັ້ນຊະເນາະ. ສະນັ້ນແລ້ວ ຄຶດດີໆ ຊິເວົ້າຫຍັງທຳຫຍັງນະ ຫາກິນນຳການໂຕ້ຕອບ ນຳການເວົ້າວ່າໃຫ້ຄົນຜູ້ຕິຜູ້ຕຽນເຮົາຫັ້ນນະ ເຮົາບໍ່ເອົາມາປັບປຸງຫັ້ນນະ ບໍ່ຈະເລີນກ້າວໜ້າ. ເພິ່ນຕິຕຽນ ເພິ່ນນັ້ນໃຫ້ເຮົາ ເຮົາເອົາມາປັບປຸງປ່ຽນແປງ ຄືແວ່ນແຍງເຮົາຫັ້ນລະ ວ່າຊັ້ນຊະ. ເອົາເທົ່ານັ້ນລະ ບໍ່ຢາກເວົ້າຫຼາຍ ເປັນຫວັດຢູ່ນີ້ເນາະພີ່ນ້ອງ. ຂໍໂທດຂໍອະໄພຫຼາຍໆ ເປັນຫວັດ ຫວັດຍາມຮ້ອນເນາະພີ່ນ້ອງເນາະ. ທ້າຍສຸດຂໍໃຫ້ພີ່ນ້ອງມີຄວາມສຸກກາຍສະບາຍໃຈ ຢ່າເຈັບຢ່າຈົນ ລ່ຳໆລວຍໆ. ຂໍໃຫ້ພີ່ນ້ອງມີຄວາມຮັ່ງມີດີໄດ້ໃນຈິດໃນໃຈຂອງເຮົາເນາະ. ທ້າຍສຸດຂໍກ່າວຄຳວ່າສຳບາຍດີ ຮັກເບິດສູ່ຄູ່ສູ່ຄົນ. ຂໍໃຫ້ລ່ຳໆລວຍໆ ຢ່າເຈັບຢ່າຈົນ ເປັນຜູ້ຍິງຢ່າຢຸດສວຍ ຕື່ນເຊົ້າມາອາບນ້ຳຮ້ອນຮຽບຮ້ອຍລະ ພານ້ຳເຢັນໃສ່ ເອີ້ນອາຫານອອກຈາກປາກ ວ່າຊັ້ນຊະ. ອາບນ້ຳຊາວເວີຢູ່ເມືອງນອກເນາະ ຮາດຊາວເວີ ສຸດທ້າຍມາເອົານ້ຳເຢັນໆໃສ່ບາດີ້ເຮົາ ມັນຈະຊາດ ມັນຈະຕື່ນຍຸບຂຶ້ນໄປໂລດຫັ້ນນະ. ຍ່າງມື້ລະ 10 ນາທີ 20 ນາທີ ລະກັບມາອາບນ້ຳ ເຮົາຈະປ່ຽນແປງໃນຊີວິດຂອງເຮົາ ຈະບໍ່ງ່ວມເຫງົາ ຈະບໍ່ກ້າວຈີ້ເນາະ. ພີ່ນ້ອງ ຮັກເບິດສູ່ຄົນສູ່ຄົນ ຢ່າເຈັບຢ່າຈົນ ລ່ຳໆລວຍໆ ມາກິນອາຫານນຳຍາຍສອນ ວ່າຊັ້ນຊະ. ມີເວລາມາໃໝ່ ສຳບາຍດີ. ຕົ້ມໄຂ່ລູກ ຕົ້ມໄຂ່ລູກ 30 ໜ່ວຍກໍບໍ່ມີໃຜກິນນຳຄ່ະ. ສ່ຕູ້ເຢັນໄວ້ ກ້ຽງ ບລູເບີຣີ ສະຕໍເບີຣີ ອາຫານການກິນຕ່າງໆ ບັກໂມ ນົມ ຈູສ ເນາະ. ອັນນີ້ກໍແມ່ນເທຣອາຫານ ເຊັ່ນວ່າເປັນເບກັນບໍ ເປັນເບກັນ ເປັນຊອເຊັດ ອັນນີ້ກໍແປວ່າເປັນຊີສ ເປັນຊີສ ຊີສແນວເປັນປ່ຽງ ຊີສແນວໝຸ່ນ ຕໍເທຍ ຄັນເຮົາຢາກເຮັດເນາະ. ເລື່ອງອາຫານການກິນຢູ່ເມືອງນອກມັນກໍບໍ່ອຶດບໍ່ຢາກ. ຈໍ້ ໂຕນີ້ກໍເປັນຜັກນາງອາຫຍ້າ ຜັກໂຕປູກ ວ່າຊັ້ນຊະ ພີ່ນ້ອງປ້ອງປາຍເອີຍ. ມີແຕ່ໝາກໄມ້ ບັກພິກກໍເປັນເທຣ ເກັບມາລະເນາະ ວ່າຊັ້ນຊະ ພີ່ນ້ອງ. ມາ ບັກແຕງປູກເອງກໍເກັບມາ. ບັກແຕງເຂົາບໍ່ໃຫ້ໃສ່ຕູ້ເຢັນເດີ ຄັນເຮົາໃສ່ຕູ້ເຢັນມັນຈະແຂງ ຫຼືວ່າມັນເບິ້ນ ແລ້ວມັນຈະເສຍໄວເນາະ. ປະໄວ້ນອກນີ້. ບັກແຕງປູກເອງເດີພີ່ນ້ອງເດີ. ບັກເຜັດ ອັນນີ້ກໍບັກເຜັດແນວອັນນະ ເຜັດທີ່ສຸດ ເຜັດກ່ອນບັກເຜັດທຳມະດາ. ເຂົ້າມາໄວ້ແລ້ວກໍບໍ່ໄດ້ໜຶ້ງເນາະ ເພາະວ່າບໍ່ມີໃຜກິນ. ລູກອ້າວເດີເຖົ້າ ອ້າວເດີທ້າວ ວ່າຊັ້ນຊະ. ແລ້ວກໍມີຫຼາຍອັນຫຼາຍແນວ ແນວກິນ ແລ້ວກໍຢາກມາເວົ້າມາວ່າ ມ້ຽນນຳຫັ້ນນຳນີ້ ບ້ານຊ່ອງເຮືອນຊານເຮົາກໍສະອົມສະອາດ everything ແລ້ວເນາະ. ມິດຈີລີຢູ່ ລູກຫຼານບໍ່ຢູ່ ເຂົາອ້າວເດີຖອກ ອ້າວເດີທ້າວ ເຫຼືອແຕ່ສອງຕູ້. ສ່ວນຂ້ອຍເອງກໍມາເບິ່ງໜັງຢູ່ຫຍັງກິນ ຈັກຊິຢາກອີ່ຫຍັງ. ກິນແຊລັດ ເຮົາກໍປາດອັນນີ້ຮຽບຮ້ອຍ ເອົາສະລັດໃສ່ ເອົາບັກເລັ່ນໃສ່ ກໍແປວ່າເປັນສະລັດເຮົາໄດ້ເນາະ ວ່າຊັ້ນຊະ ພີ່ນ້ອງປ້ອງປາຍ. ແລ້ວກໍມານັ່ງຄຸຍກັນເນາະ ພີ່ນ້ອງເນາະ.